ບັດດຳເນີນຊີວິດການເມືອງ 6 ເດືອນຕົ້ນປີ 2025 ເພື່ອຕີລາຄາແບ່ງປະເພດສະມາຊິກພັກທົ່ວຄະນະພັກຮາກຖານພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 25 ມິຖຸນາ 2025 ຢູ່ຫ້ອງປະຊຸມຂອງຕົນ, ເປັນກຽດເຂົ້າຮ່ວມບັນຍາຍເອກະສານ ແລະ ນິຕິກຳ ໂດຍສະຫາຍ ສົນທອງ ວິບູນກວາງ ເລຂາຄະນະພັກຮາກຖານ ຫົວໜ້າພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງບໍລິຄຳໄຊ, ມີຄະນະພັກຮາກຖານ, ຄະນະເລຂາໜ່ວຍພັກ, ສະມາຊິກພັກເຂົ້າຮ່ວມ. ການເຜີຍແຜ່ສົ່ງເສີມເອກະສານ ນອກຈາກເປັນການຈັດຕັ້ງຜັນຂະຫຍາຍນິຕິກຳຂອງຂັ້ນເທິງແລ້ວ, ຍັງເຮັດໃຫ້ສະມາຊິກພັກຮັບຮູ້ເຂົ້າໃຈຕໍ່ບັນດາຈຸດປະສົງເນື້ອໃນເອກະສານດັ່ງກ່າວ ແລະ ເປັນບ່ອນອີງເຂົ້າໃນການຂຽນໃບສຳຫຼວດກວດກາ, ການໃຫ້ຄະແນນຈັດແບ່ງປະເພດຕົນເອງ ແລະ ສະມາຊິກພັກດ້ວຍກັນ. ເອກະສານທີ່ນຳມາເຜີຍແຜ່ເຊື່ອມຊຶມ ມີເອກະສານຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ບົດແນະນຳຄະນະຈັດຕັ້ງສູນກາງພັກ ແລະ ຄຳສັ່ງຂອງຄະນະປະຈຳພັກແຂວງບໍລິຄຳໄຊ. ການດຳເນີນຊີວິດການເມືອງເພື່ອກວດກາໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳ 6 ເດືອນ, ຈຸດປະສົງກໍເພື່ອແນໃສ່ເຊີດຊູບົດບາດ ຄວາມສາມາດນຳພາຂອງພັກ, ຍົກສູງຄວາມເປັນແບບຢ່າງນຳໜ້າຂອງຖັນແຖວສະມາຊິກພັກ. ທັງນີ້ກໍເພື່ອສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມ, ຜົນງານທີ່ໂດດເດັ່ນ, ລວມທັງດ້ານດີ, ພ້ອມທັງຖືເອົາໂອກາດນີ້ ພ້ອມກັນປັບປຸງແກ້ໄຂຈຸດອ່ອນ, ຂໍ້ຄົງຄ້າງ ແລະ ສິ່ງທ້າທາຍທົດສອບ, ເຮັດໃຫ້ການຈັດຕັ້ງພັກສາມາດນຳພາຈັດຕັ້ງປະຕິບັດໜ້າທີ່ການເມືອງຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງລັດວາງອອກໃນແຕ່ລະໄລຍະໃຫ້ປາກົດຜົນເປັນຈິງ. ຈາກນັ້ນຈະໄດ້ແບ່ງໜ່ວຍສຳຫຼວດກວດກາຕີລາຄາຄືນການນຳພາຊີ້ນຳຂອງຄະນະພັກ ແລະ ສະມາຊິກພັກໄລຍະ 6 ເດືອນຜ່ານມາ. ສ່ອງແສງກໍ່ສ້າງເຊິ່ງກັນແລະກັນ ເພື່ອຈະໄດ້ພ້ອມກັນປັບປຸງແກ້ໄຂຂໍ້ຄົງຄ້າງ, ເຮັດໃຫ້ວຽກງານການຈັດຕັ້ງພັກພາຍໃນຫ້າໜ່ວຍທີ່ຂຶ້ນກັບຄະນະພັກຮາກຖານ, ພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງບໍລິຄຳໄຊ ມີບາດກ້າວຂະຫຍາຍຕົວດີຂຶ້ນເປັນກ້າວໆ. ບັດດຳເນີນຊີວິດການເມືອງໃນຄັ້ງນີ້, ສະຫາຍ ສົນທອງ ວິບູນກວາງ ຕາງໜ້າໃຫ້ຄະນະປະຈຳພັກແຂວງ ຍັງໄດ້ໃຫ້ກຽດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ໃຫ້ຫ້າໜ່ວຍພັກຢ່າງສົມກຽດ, ພ້ອມມອບໃບຍ້ອງຍໍຂອງທ່ານເຈົ້າແຂວງແຂວງບໍລິຄຳໄຊ ໃຫ້ບຸກຄົນດີເດັ່ນ 17 ທ່ານ ໃນການປະກອບສ່ວນທາງດ້ານເຫື່ອແຮງສະຕິປັນຍາ ເຂົ້າໃນການສ້າງສາຫໍຫຼັກເມືອງມິ່ງມຸງຄຸນ ແຂວງບໍລິຄຳໄຊ ໄລຍະຜ່ານມາຕື່ມອີກ.